ສະບາຍດີເນາະທຸກຄົນ, ຕອນນີ້ເຮົາກຳລັງຊິອອກໄປຫຼິ້ນບຸນບັ້ງໄຟ ຈັກໜ້ອຍປະມານ 11 12 ໂມງ ກຳລັງຈະອອກໄປຖ່າຍໃຫ້ທຸກຄົນເບິ່ງເນາະ. ເບິ່ງບັນຍາກາດຕອນນີ້ກໍງຽບຂະໜາດ ຢູ່ບ້ານຂ້ອຍ ເບິ່ງແດ່ ມິດແທ້ມິດວ່າ ຢູ່ຫ້ອງ ຝົນຕົກຫາກະເຊົ້າມື້ວານນີ້ ໄປກິນໄປອີ່ມ ມື້ຄືນໄປຫຼິ້ນກັບໝູ່ ມື້ຄືນເມົາ ໂອ້ ເຈັບຫົວ. ອາກາດມື້ນີ້ຖືວ່າອ້າວຮ້ອນໜ້ອຍໜຶ່ງ ມື້ວານນີ້ເຢັນດີ ຝົນຊິຕົກ. ມື້ນີ້ຄືຍັງ ບາງທີກໍອ້າວ ບາງເທື່ອກໍຝົນຊິຕົກ ບໍ່ ເບິ່ງກໍຮູ້ ເບິ່ງທ້ອງຟ້າທຸກຄົນ ທ້ອງຟ້າແຈ່ມໃສຂະໜາດ ບໍ່ມີເມກຈັກໜ້ອຍເລີຍ. ບັນຍາກາດຕອນເຊົ້າ ຕອນນີ້ປະມານ 10 ໂມງແລ້ວ ຕອນນີ້ມິດຂະໜາດ. ນີ້ທຸກຄົນ ທຳມະຊາດງາມບໍ່ແຖວນີ້? ສຸດໆງົດງາມ. ຜູ້ໃດເຂົ້າມາກໍຝາກກົດໄລກົດແຊ ເປັນກຳລັງໃຈໃຫ້ໃນຄອມເມັນແດ່ເດີ. ເບິ່ງແມ່ ເຮົາຢູ່ເຮືອນເຮົາປູກໂກໝາກ ອັນນີ້ເອີ້ນໂກໝາກຫຸ່ງເນາະ ກຳລັງປູກ ຂຶ້ນທຳມະຊາດ. ເວລາເຮົາກິນແລ້ວເຮົາເອົາແກ່ນມັນຖິ້ມມາ ແລ້ວມັນຈະຂຶ້ນເປັນທຳມະຊາດເລີຍ. ປູກກິນມາ ກຳລັງຈະເປັນດອກຂຶ້ນ ມີດອກ ເຫັນບໍ່ທຸກຄົນ? ກຳລັງມີດອກຂຶ້ນ ບັກຫຼາຍເລີຍ. ຢູ່ແຖວນີ້ກໍບັກຫຼາຍ ບັກຫຼາຍ. ນີ້ກໍມີ ແດ່ ກໍມີກໍມະເຂືອເດ້ ຂຶ້ນແບບທຳມະຊາດເລີຍ ບໍ່ທັນໄດ້ປູກມະເຂືອ ເປັນໝາກແລ້ວ ບັກຫຼາຍ ພໍໄດ້ກິນ ເອົາມາຕຳແຈ່ວ. ຕອນນີ້ເຮົາກໍຕຳຢູ່ ເມື່ອກີ້ເຮົາກໍກິນ ເບິ່ງທຸກຄົນ ເຮົາຕຳກິນມື້ເຊົ້າກີ້. ເບິ່ງ ຕຳແຈ່ວມະເຂືອ ທຳມະຊາດເລີຍ ເອົາສົດໆ ມາ ແຊບຂະໜາດ. ແລ້ວກໍຢູ່ໃນແຄມນີ້ກໍ ເວລາເຮົາກິນໝາກກິນນັ້ນ ແລ້ວເຮົາເອົາມາຖິ້ມໃສ່ແລ້ວມັນຈະຂຶ້ນ ກໍອັນນີ້ກໍໝາກແຕງ ເຂົາເອີ້ນແຕງລາຍເນາະ ພາສາລາວເຂົາຮຽກວ່າແຕງລາຍ. ຢູ່ໄທເຂົາຮຽກຫຍັງບໍ່ຮູ້. ກິນແບບເຮັດທຳມະຊາດເລີຍ. ຈັກໜ້ອຍເຮົາກໍ ໂອ້ຍ ເມົາ ຍັງເມົາຢູ່ຕອນນີ້ ແບບວ່າໄດ້ພັກຜ່ອນ. ມື້ຄືນນີ້ໄປຫຼິ້ນເດິກ ຍັງຫິວນອນເດ້ນະ. ກໍມົງເປັນບັກຫຼາຍເລີຍ ປ້າ ຫຼາຍຂະໜາດ. ເຫັນບໍ່ທຸກຄົນ? ເຫັນບໍ່ ໝາກພ້າວທຳມະຊາດ. ເທົ່ານີ້ກ່ອນເດີ. ພາອອກມາແລ້ວກໍຝາກກົດໄລກົດແຊໃຫ້ແດ່ ເປັນກຳລັງໃຈໃຫ້ແດ່. ຈະໄດ້ໄປອາບນ້ຳ ກໍຈະໄດ້ໄປບຸນບັ້ງໄຟເນາະ.